ສຳບາຍດີພີ່ນ້ອງ ມື້ນີ້ວັນເສົາເດີ ວັນທີເທົ່າໃດແຫຼະ ຊາວເທົ່າໃດພີ່ນ້ອງ ເດືອນມົກກະລາຄົມ ໂອ້ຍ ວັນທີເທົ່າໃດພີ່ນ້ອງ 20 ປາຍແລ້ວບໍ່ຈັກເນາະ. ວິທະຍຸໂທລະທັດເພິ່ນບອກແຕ່ມື້ຄືນນີ້ພຸ້ນລະ ໝອກຊິລົງແຮງ ເລີ່ມຕົ້ນຈາກທ່ຽງຄືນເປັນຕົ້ນມາວ່າຈັ່ງຊັ້ນ. ລຸງກໍ ຄືຊິບໍ່ຫຼາຍດອກ ຜ່ານໄປໄຄແດ່ວ່າຊັ້ນ ບໍ່ຜ່ານເດີ ຜ່ານ. ເຂດບ່ອນລຸງທະວັນຢູ່ນີ້ກໍຊິແມ່ນໝ່ອງ 6 ນິ້ວຫາ 8 ນິ້ວ. ໄຄລະ ດຽວນີ້ມັນຢຸດແລ້ວ ມັນຢຸດແລ້ວ ຈັກໜ້ອຍກໍຊິມີແຕ່ຝົນວ່າຈັ່ງຊັ້ນຊະ. ບັດຝົນລົງມາແລ້ວມັນຊິໜັກ ບັດເຮົາຊິສວນອອກມັນຊິໜັກ. ພຸ້ນລະ ອີກຈັກຊົ່ວໂມງໜຶ່ງພຸ້ນລະ ລຸງຈັ່ງຊິລົງໄປລຸ່ມ ລົງໄປສວນອອກ ເຫັນບໍ່ນີ້ ສວນອອກໝົດແຫຼະ ທັງຫຼັງເຮືອນອີກ. ແຖວນີ້ກໍແມ່ນ ເຫັນບໍ່ນີ້ ລານຈອດລົດ ສວນອອກໝົດແຫຼະ. ກໍພໍດີເນາະ ພໍດີຈັ່ງໄດ້ອອກກຳລັງກາຍ. ຊຸມື້ກໍຍ່າງເດ້ ມື້ນີ້ຄືຊິບໍ່ໄດ້ຍ່າງດອກ ກໍດີຄືກັນ. ອ້າວ ຈຸນັ້ນສວນແລ້ວ ທັງລຸ່ມພຸ້ນສວນແລ້ວເດີ ທັງນັ້ນ. ສົງໄສເພິ່ນຊິໄປງານ ເພິ່ນຊິສວນທາງໃຫ້ລົດເພິ່ນອອກໄດ້ເນາະ. ໂອເຄເດີພີ່ນ້ອງເດີ. ພົບກັນໃໝ່ພີ່ນ້ອງ ສຳບາຍດີເດີ.